ຕ່າງໆ ໂດຍການເຂົ້າຮ່ວມຂອງທ່ານ ດາວວຽງ ສຸນັນທະລາດ ຮອງຜູ້ອຳນວຍການໃຫຍ່ຂອງທາງ ອີດີແອລເຈນ ແລະ ທ່ານ ແລວເງິນ ຈັນທະບູລີ ຜູ້ອຳນວຍການເຂື່ອນໄຟຟ້ານ້ຳງື່ມ 1 ມີທັງຄະນະຜູ້ບໍລິຫານຂອງທາງ ອີດີແອລເຈນ ແລະ ເຂື່ອນໄຟຟ້ານ້ຳງື່ມ 1 ພ້ອມດ້ວຍສື່ມວນຊົນຈາກ 13 ສຳນັກຂ່າວເຂົ້າຮ່ວມດ້ວຍກັນ. ຈຸດປະສົງຂອງກິດຈະກຳໃນຄັ້ງນີ້ກໍແມ່ນເພື່ອສ້າງຄວາມເຂົ້າໃຈໃຫ້ແກ່ທັງສື່ມວນຊົນລາວ ກ່ຽວກັບການດຳເນີນງານ ແລະ ຄວາມຮັບຜິດຊອບຂອງບໍລິສັດ, ລວມທັງບົດບາດຄວາມສຳຄັນຂອງເຂື່ອນໄຟຟ້ານ້ຳງື່ມ 1 ເຊິ່ງໃນນັ້ນ ທ່ານ ແລວເງິນ ຈັນທະວີ ຜູ້ອຳນວຍການເຂື່ອນໄຟຟ້ານ້ຳງື່ມ 1 ກໍໄດ້ກ່າວວ່າ ເຂື່ອນໄຟຟ້ານ້ຳງື່ມ 1 ແມ່ນເປັນມໍລະດົກແຫ່ງພະລັງງານລາວ, ຖືເປັນໂຄງການເຂື່ອນໄຟຟ້າພະລັງງານນ້ຳຂະໜາດໃຫຍ່ແຫ່ງທຳອິດຂອງ ສປປ ລາວ ທີ່ມີຄວາມສຳຄັນທາງປະຫວັດສາດ. ແມ່ນ້ຳງື່ມ ເຊິ່ງເປັນສາຂາຂອງແມ່ນ້ຳຂອງ ມີຕົ້ນກຳເນີດຢູ່ທີ່ບ້ານຍອດງື່ມ ເມືອງແປກ ແຂວງຊຽງຂວາງ. ໂຄງການນີ້ແມ່ນມີເນື້ອທີ່ອ່າງໂຕ່ງນ້ຳກວມເອົາ 8,460 ຕາລາງກິໂລແມັດ, ໂດຍຕົວເຂື່ອນເປັນປະເພດເຂື່ອນເບຕົງ ມີຄວາມຍາວ 468 ແມັດ ແລະ ສູງ 70 ແມັດ ຈາກລະດັບຮາກຖານ. ການພັດທະນາເຂື່ອນແມ່ນໄດ້ດຳເນີນໄປເປັນໄລຍະຕັ້ງແຕ່ປີ 1968 ຈົນເຖິງປັດຈຸບັນ. ໄລຍະທີ 1 ແມ່ນເລີ່ມແຕ່ປີ 1968 ເຖິງປີ 1971 ແມ່ນໄດ້ຕິດຕັ້ງເຄື່ອງຜະລິດໄຟຟ້າສອງໜ່ວຍ, ລວມກຳລັງແມ່ນ 30 ເມກາວັດ. ໄລຍະທີ 2 ແມ່ນນັບແຕ່ປີ 1976 ຈົນເຖິງປີ 1978 ແລະ ໄດ້ມີການເພີ່ມມາອີກສອງໜ່ວຍ, ລວມເປັນ 80 ເມກາວັດ ແລະ ໄລຍະທີ 3 ແມ່ນເລີ່ມແຕ່ປີ 1983 ຈົນເຖິງປີ 1984 ໄດ້ເພີ່ມມາຕື່ມອີກໜຶ່ງໜ່ວຍ 40 ເມກາວັດເນາະທ່ານຜູ້ຊົມ. ແລະ ໃນນັ້ນ ໃນປີ 2003 ຫາປີ 2004 ແມ່ນໄດ້ມີການສ້ອມແປງໃຫຍ່ເຄື່ອງຈັກເບີ 1 ແລະ ເບີ 2 ເຮັດໃຫ້ກຳລັງເພີ່ມຂຶ້ນເປັນ 155 ເມກາວັດ. ການຂະຫຍາຍຄັ້ງໃຫຍ່ທີ່ສຸດແມ່ນພາກຂະຫຍາຍເບີ 7 ແລະ ເບີ 8 ນັບແຕ່ປີ 2015 ຫາປີ 2018 ທີ່ເພີ່ມຂຶ້ນອີກ 80 ເມກາວັດ ແລະ ພາກຂະຫຍາຍເບີ 6 ນັບແຕ່ປີ 2017 ເຖິງປີ 2022 ເພີ່ມອີກ 40 ເມກາວັດ ຮອດປັດຈຸບັນ. ເຂື່ອນມີກຳລັງຕິດຕັ້ງລວມແມ່ນ 275 ເມກາວັດ, ສາມາດຜະລິດພະລັງງານນ້ຳ ຂໍອະໄພ ສາມາດຜະລິດພະລັງງານໄຟຟ້າໄດ້ 1.40 ຈິກາວັດໂມງຕໍ່ປີ ແລະ ກໍການປະກອບສ່ວນຕໍ່ສັງຄົມ ແລະ ການພັດທະນາທີ່ຍືນຍົງ. ເຂື່ອນໄຟຟ້ານ້ຳງື່ມ 1 ແມ່ນມີບົດບາດສຳຄັນໃນການຜະລິດພະລັງງານໄຟຟ້າ ເພື່ອຕອບສະໜອງກະແສໄຟຟ້າໃຫ້ແກ່ພາກກາງ ແລະ ກໍພາກເໜືອຂອງ ສປປ ລາວ ຜ່ານລະບົບສາຍສົ່ງຄວບຄຸມຂອງແຂວງບໍລິຄຳໄຊ, ຊຽງຂວາງ, ຫຼວງພະບາງ, ອຸດົມໄຊ, ຫຼວງນ້ຳທາ ແລະ ກໍນະຄອນຫຼວງວຽງຈັນ, ພ້ອມທັງໄດ້ມີການສົ່ງອອກໄຟຟ້າໄປທີ່ປະເທດໃກ້ຄຽງ. ໃນເລື່ອງຂອງດ້ານການຄຸ້ມຄອງສິ່ງແວດລ້ອມ, ເຂື່ອນແມ່ນໄດ້ຮັບໃບຢັ້ງຢືນມາດຕະຖານສາກົນ ISO 14001-2004 EMS ແລະ ອັບເດດເປັນສະບັບໃໝ່ໃນລະຫວ່າງປີ 2017 ເຖິງປີ 2024. ໄດ້ມີການຄວບຄຸມ ແລະ ກໍກວດກາຄຸນນະພາບນ້ຳເປັນປະຈຳ, ການອະນຸລັກປົກປ້ອງສັດນ້ຳດ້ວຍການສ້າງເຂດສະຫງວນບໍລິເວນກ້ອງເຂື່ອນ ແລະ ການປັບປຸງສະພາບແວດລ້ອມບໍລິເວນເຮືອນຈັກຢ່າງຕໍ່ເນື່ອງ. ທາງບໍລິສັດຍັງມີທີມງານນັກດຳນ້ຳທີ່ພ້ອມໃຫ້ຄວາມຊ່ວຍເຫຼືອແກ່ສັງຄົມໃນເວລາເກີດເຫດສຸກເສີນ, ພ້ອມມີການສ້າງຄວາມຮັບຮູ້ແກ່ຊຸມຊົນທ້ອງຖິ່ນ ດ້ານການຂະຫຍາຍຂ່າວສານ ແລະ ການສະໜັບສະໜູນອຸປະກອນໃຫ້ແກ່ບັນດາບ້ານໃກ້ຄຽງນັ້ນເອງ. ແລະ ໃນຕອນທ້າຍ, ທ່ານ ດາວວຽງ ສຸນັນທະລາດ ຮອງຜູ້ອຳນວຍການໃຫຍ່ຂອງ ອີດີແອລເຈນ ກໍໄດ້ກ່າວວ່າ ການດຳເນີນງານຂອງບໍລິສັດແມ່ນສອດຄ່ອງກັບນະໂຍບາຍການພັດທະນາສີຂຽວ ແລະ ຍືນຍົງຂອງທາງລັດຖະບານ, ເຊິ່ງບໍລິສັດໄດ້ປະກອບສ່ວນອັນສຳຄັນໃນການຜະລິດພະລັງງານໄຟຟ້າ ເພື່ອຕອບສະໜອງຄວາມຕ້ອງການໃນການພັດທະນາເສດຖະກິດຂອງຊາດ ໃຫ້ແກ່ປະຊາຊົນໄດ້ຊົມໃຊ້ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ ແລະ ຍັງຈະສືບຕໍ່ໄປໃນອະນາຄົດ. ການຢ້ຽມຢາມໃນຄັ້ງນີ້ແມ່ນໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງທາງ ອີດີແອລເຈນ ໃນຄວາມໂປ່ງໃສ ແລະ ຄວາມຮັບຜິດຊອບຕໍ່ສາທາລະນະ, ພ້ອມທັງສືບຕໍ່ພັດທະນາລະບົບພະລັງງານຂອງຊາດໃຫ້ເຂັ້ມແຂງ ແລະ ຍືນຍົງຕໍ່ໄປນັ້ນເອງ. ເຈົ້າ ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທາງ ອີດີແອລເຈນ ໄດ້ມີການພົບປະແລກປ່ຽນຂໍ້ມູນຂ່າວສານກັບທາງສື່ມວນຊົນເຖິງ 13 ສຳນັກງານຂ່າວນັ້ນເອງ. ແລະ ໃນນີ້ເນາະ ກໍເປັນອີກໜຶ່ງຂໍ້ມູນຂ່າວທີ່ນຳມາໃຫ້ບັນດາທ່ານຕິດຕາມນຳກັນ.